ະບາຍດີ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ ທີ່ຢູ່ທາງບ້ານ ປະເທດລາວ ປະເທດໄທ ຢູ່ໃສກໍແລ້ວແຕ່ທົ່ວໂລກ ແລະ ຢູ່ໜ້າຈໍ ສະບາຍດີທຸກທ່ານ. ສະບາຍດີນ້ອງຈັນທະວີ ສະບາຍດີກຸຫຼາບແດງ ສະບາຍດີຫຼານລິງນ້ອຍ ສະບາຍດີບຸນນະຖາ ສະບາຍດີທຸກທ່ານເນາະ ທີ່ບໍ່ໄດ້ກ່າວຊື່ກ່າວນາມ ກໍຂໍສະບາຍດີທຸກໆທ່ານລູກຫຼານ ດ້ວຍຄວາມຮັກແພງ ແລະ ນັບຖືທຸກຄົນ. ປະເດັນທີ່ຈະມາອະທິບາຍມື້ນີ້ ກໍຢາກເວົ້າເຖິງລູກລາວຫຼານລາວຜູ້ເກີດໃໝ່ໃຫຍ່ລຸນ ຜູ້ທີ່ຈະກຳອະນາຄົດຊະຕາກຳບ້ານເມືອງ. ສະບາຍດີທ່ານຊັນນີ ທີ່ພວກທ່ານຈະສືບທອດ ຢູ່ກັບແຜ່ນດິນ ຢູ່ກັບໂລກຕໍ່ໄປອີກຊົ່ວຄົນໜຶ່ງ ແລະ ຊົ່ວໆຕໍ່ໄປ ພີ່ນ້ອງ. ລຸ້ນພວກຂ້າພະເຈົ້ານັ້ນ ເປັນລຸ້ນທີ່ພົບກັບສົງຄາມ, ພົບກັບຄວາມແຕກແຍກ, ພົບກັບລັດທິອຸບາດ ທີ່ທຳລາຍຄວາມສຸກ, ທຳລາຍຄວາມສາມັກຄີ ທີ່ແຕກແຍກກັນມາ. ພີ່ນ້ອງລູກຫຼານພໍເຂົ້າໃຈໄດ້ບໍ່ວ່າເປັນຫຍັງໂລກນີ້ຈັ່ງບໍ່ມີຄວາມສຸກຈັກເທື່ອ? ໂລກນີ້ຈຶ່ງແຕກແຍກຈັກເທື່ອ? ມັນເກີດມາຈາກ ສະບາຍດີສົມໃຈ ເກີດມາຈາກຄວາມກະຫາຍອຳນາດ, ເກີດມາຈາກຄວາມເຫັນແກ່ໂຕຂອງຄົນໃດຄົນໜຶ່ງ ຫຼືວ່າປະເທດໃດປະເທດໜຶ່ງ. ສົງຄາມໂລກຄັ້ງທີໜຶ່ງເກີດຂຶ້ນ ກໍຍ້ອນຄວາມຢາກໄດ້, ຢາກໃຫຍ່, ຢາກກຳເບິດທົ່ວໂລກ. ສົງຄາມໂລກຄັ້ງທີສອງເກີດຂຶ້ນ ກໍຍ້ອນຄົນດຽວ ໂຄສະນາຊວນເຊື່ອ, ປຸກລະດົມ. ສົງຄາມໂລກຄັ້ງທີສາມອາດຈະເກີດຂຶ້ນ ກໍມາຈາກຄົນຄົນດຽວ ແລະ ລັດທິບ້າອຳນາດ. ດັ່ງນັ້ນ ພີ່ນ້ອງ, ປະເທດລາວເຮົາບໍ່ໄດ້ມີສ່ວນກ່ຽວຂ້ອງໃດໆທັງສິ້ນກັບເລື່ອງເຫຼົ່ານັ້ນ. ຄົນລາວເຮົາຢູ່ແບບ ຄົນລາວ, ຄົນໄທ, ຄົນອີສານ ຕົກໄປຢູ່ໃສກະຢ່າ ເປັນນິໄສຄືເກົ່າ, ມັກສະຫງົບ, ມັກມ່ວນ ແລະ ແບ່ງປັນກັນ, ເອື້ອເຟື້ອເກື້ອກູນກັນ, ຕົກໄປຢູ່ໃສກະຕາມ. ເພາະວ່າອັນນີ້ມັນແມ່ນຊາດກຳເນີດຂອງພວກເຮົາ. ເຖິງວ່າພວກຂ້າພະເຈົ້ານີ້ຈະໄກພວກລູກຫຼານ, ລຸງນີ້ໄດ້ແຕກໄກໄປຈາກບ້ານເມືອງ ເປັນເວລາ 40 ປີ ເກືອບ 50 ປີ ຍ້ອນຄວາມມັກໃຫຍ່ໃຝ່ສູງຂອງລັດທິ, ລັດທິອຸບາດ ມັນສ້າງຄວາມແຕກແຍກໄປທຸກບ່ອນທຸກທີ່. ບາງຄົນວ່າຊິເປັນຍ້ອນອາເມລິກາວ່າຊັ້ນ. ຂ້າພະເຈົ້າວ່າບໍ່ແມ່ນ. ອາເມລິກາເຂົາບໍ່ໄດ້ໄປແຊກແຊງປະເທດລາວ, ເຂົາບໍ່ໄດ້ເອົາປະເທດລາວ, ເຂົາບໍ່ໄດ້ໄປຍຶດປະເທດລາວ ພີ່ນ້ອງ. ກໍຄືຄູ່ມື້ນີ້ແຫຼະ, ອາເມລິກາກໍເປັນແບບຄູ່ມື້ນີ້ແຫຼະ, ໃນຢູເຄຣນຫັ້ນແຫຼະ, ແບບນັ້ນແຫຼະ. ອາເມລິກາເຂົາກໍປົກຄອງປະເທດເຂົາ, ແຕ່ບາງຄົນມັນຍັງເຂົ້າໃຈຜິດ, ເພາະວ່າມັນໄປຟັງອີກເລື່ອງໜຶ່ງທີ່ມັນບໍ່ໄດ້ຕົງ. ດັ່ງອີກາດຳກາແດງທີ່ພວກມັນເວົ້ານັ້ນແຫຼະ. ຜູ້ໃດໄປຟັງອີກາດຳກາແດງຫັ້ນນະ, ມັນເວົ້າແບບຍຸຍົງປຸກປັ່ນ, ເວົ້າແບບປັ້ນນ້ຳເປັນຕອນໃດ໋ ພີ່ນ້ອງລູກຫຼານເອີຍ. ມັນບໍ່ໄດ້ເວົ້າຕາມຄວາມຈິງເດ້ ເຫັນບໍ່? ມັນຍົກຍໍປໍປັ້ນ ປານວ່າມັນໄດ້ ປານວ່າມັນເກີດຢູ່ຣັດເຊຍພຸ້ນແຫຼະ. ຄົນຣັດເຊຍເຂົາກໍຍັງບໍ່ເອົາແນວນັ້ນ, ແຕ່ມັນນັ້ນນະ ເຂັ້ມຂຸ້ນກວ່າຄົນຣັດເຊຍ. ເປັນຫຍັງ? ເພາະມັນໄປຮັບຜົນປະໂຫຍດ, ມັນໄປຖືກເກ້ຍກ່ອມເຂົ້າມາແລ້ວ, ມັນຖືກລ້າງສະໝອງແລ້ວ, ມັນຮັບໃຊ້ ພີ່ນ້ອງ. ພວກນີ້ແມ່ນພວກຮັບໃຊ້. ດັ່ງນັ້ນປະເທດລາວເຮົາມັນຈຶ່ງເກີດມີບັນຫາ, ມັນກໍມີຄົນປະເພດແບບນີ້ ໄປຮັບໃຊ້ ໃຊ້ຄວາມຮຸນແຮງ ສ້າງເສິກສົງຄາມ ສ້າງຄວາມແຕກແຍກຂຶ້ນ. ຄົນຣັດເຊຍ ຄົນຢູເຄຣນ ຄົນຣັດເຊຍທີ່ມັນມາຢູ່ໃນຢູເຄຣນ ມັນມາກ່ອນໆນັ້ນພຸ້ນ ມັນມາຕອນມັນມາຍຶດອຳນາດ ຕອນມັນຊະນະສົງຄາມໂລກຄັ້ງທີ 2 ພຸ້ນ ມັນມາຢູ່ໃນຢູເຄຣນ ມັນຄອບງຳຢູເຄຣນມາເປັນ 100 ປີ. ລາວເຮົາກໍຄືກັນ ພີ່ນ້ອງລູກຫຼານຜູ້ຟັງຜູ້ຊົມ ພວກແກວ ພວກເຈັກ ພວກຫວຽດນາມນີ້ນະ ມັນແຊກແຊງເຂົ້າມານານແລ້ວ. ລາວເຮົານີ້ເປັນ 100 ປີ ກ່ອນໂຮຈິມິນ ທີ່ເຂົາພະຍາຍາມຈະເອົາປະເທດລາວໄປເປັນຫົວເມືອງຂຶ້ນ. ແຕ່ໃນສະໄໝນັ້ນ ບັນພະບຸລຸດ ພະເຈົ້າແຜ່ນດິນ ເພິ່ນບໍ່ຍອມ. ມັນຂໍຊ້າງເຜືອກ ເພິ່ນກໍບໍ່ໃຫ້ ເພາະວ່າປະເທດລາວກໍເປັນປະເທດລາວ ມັນຢາກໄດ້ຫຍັງຕ້ອງໄດ້ໃຫ້ມັນ ເພາະວ່າມັນຫຼາຍກວ່າ. ໃນສະໄໝນັ້ນ ພະເຈົ້າແຜ່ນດິນລາວສະໄໝນັ້ນ ເອົາຂີ້ຊ້າງກັບຂົນຊ້າງໃສ່ກະບັ້ງສົ່ງໄປໃຫ້ມັນ ມັນຄຽດ. ລາວກັບແກວ ຄືໝາກັບແມວ. ແຕ່ຄູ່ມື້ນີ້ ລາວໄປເປັນຂ້ອຍແກວ ພີ່ນ້ອງໃຫ້ເບິ່ງເອົາ ໄປເປັນເບ້ຍຫຼັງຂອງແກວ ຍ້ອນຄົນຂອງມັນສົ່ງເຂົ້າມາຝັງໂຕຢູ່ໃນລາວນັ້ນ. ຕົວຢ່າງ ບັກຄຳໄຕ ບັກໜູຮັກ ບັກໄກສອນ ເຫັນບໍ່? ຄົນເຫຼົ່ານີ້ນະ ມັນມາຝັງໄວ້ ບັກສົມສະຫວາດ ເລັງສະຫວັດ ເຫັນບໍ່? ພີ່ນ້ອງເຫັນແລ້ວບໍ່? ຍັງມີອີກຫຼາຍຄົນ ພີ່ນ້ອງ ນາມ ວິຍະເກດ. ແຕ່ພວກນີ້ມັນບໍ່ໄດ້ແມ່ນໃນສື່ລາວແບບນີ້ໃດ໋ ບໍ່ໄດ້ແມ່ນໃດ໋. ພວກນີ້ໂຕມັນແທ້ນັ້ນຫງວຽນທັງນັ້ນ ແຕ່ມັນພຽງແຕ່ມາປ່ຽນຊື່ ເພື່ອໃຫ້ພວກເຮົາບໍ່ຮູ້ຈັກມັນ. ມັນມາຝັງໂຕເປັນຫຼາຍປີ ແລະ ເຄື່ອນໄຫວເປັນນັກສືບສອດແນມ. ເມື່ອໃດໄດ້ໂອກາດ ມັນກໍຍຸຍົງປຸກປັ່ນຂຶ້ນມາທັນທີ. ເມື່ອໃດລາວຖືກຈັງຫວະ ພີ່ນ້ອງຟັງ ຕອນນັ້ນ ໃນ 1945 ປະມານນັ້ນ ຂ້າພະເຈົ້າເກີດບໍ່ທັນ ເພາະຂ້າພະເຈົ້າເກີດ 1952 53. ມັນເປັນໂອກາດທີ່ວ່າຄົນລາວປົດປ່ອຍປະເທດອອກຈາກຫົວເມືອງຂຶ້ນຂອງຝຣັ່ງເສດ ພ້ອມໃຈກັນ ທັງຫວຽດນາມ ທັງລາວ ຂັບໄລ່ຝຣັ່ງເສດ. ເຮົາກໍເຫັນດີຂັບໄລ່ຝຣັ່ງເສດ ເພາະວ່າຕອນນັ້ນ ທຸກຄົນກໍບໍ່ຢາກຢູ່ໃຕ້ການປົກຄອງຂອງຝຣັ່ງເສດ. ສະບາຍດີ ປຸນນະຖາ ກໍເຫັນດີ. ໃນເມື່ອຝຣັ່ງເສດອອກໄປແລ້ວ ຍີ່ປຸ່ນເສຍໄຊ, ຍີ່ປຸ່ນກໍເລີຍສົ່ງພວກລາວອິດສະຫຼະນີ້ໃຫ້ການສະໜັບສະໜູນ. ໃນຕອນນັ້ນຍີ່ປຸ່ນຍັງຄຽດແຄ້ນ, ບໍ່ແມ່ນຄືຍີ່ປຸ່ນຄູ່ມື້ນີ້. ຍີ່ປຸ່ນຍັງຄຽດແຄ້ນໃຫ້ຝຣັ່ງເສດ, ໃຫ້ອາເມລິກາໃນຄາວນັ້ນ. ຄົນເກົ່າໆທີ່ເສຍໄຊປາໄຊນັ້ນຄຽດແຄ້ນ, ຈຶ່ງສົ່ງເສີມວາງອາວຸດຊ່ວຍເຫຼືອພວກຄອມມິວນິດລັບໆ. ເຫັນບໍ່? ລາວເຮົາມີບັນຫາມາຕັ້ງແຕ່ພຸ້ນ. ແຕ່ໃນສະໄໝນັ້ນຄອມມິວນິດໃຫຍ່ບໍ່ໄດ້. ອາເມລິກາເຂົ້າມາແຊກແຊງ, ຝຣັ່ງເສດເຂົ້າມາແຊກແຊງຄືນ. ໃນເມື່ອຝຣັ່ງເຮັດບໍ່ສຳເລັດ, ອາເມລິກາຊ່ວຍເຫຼືອຝຣັ່ງ, ຝຣັ່ງບໍ່ສຳເລັດ, ສຸດທ້າຍຝຣັ່ງປະອາເມລິກາເຂົ້າມາເອງ, ເຂົ້າມາກຳກັບເອງ. ຄ້າຍໆກັບຢູເຄຣນທຸກວັນນີ້ ວ່າປະເທດໃດຊິເຕັ້ນເຂົ້າໄປໃນຢູເຄຣນນັ້ນ. ປຽບທຽບໃຫ້ເຫັນເດີລູກຫຼານເດີ. ອາເມລິກາເຕັ້ນເຂົ້າມາເອງ. ຝຣັ່ງເກີດບໍ່ພໍໃຈ ເພາະວ່າຕັ້ງແຕ່ກ່ອນໂຕເອງເຄີຍຄອບງຳໃນເອເຊຍມາແລ້ວ. ບາດນີ້ອາເມລິກາຊິເຕັ້ນເຂົ້າມາໃນເອເຊຍ, ຝຣັ່ງບໍ່ພໍໃຈ. ເໝືອນດັ່ງໃນປັດຈຸບັນນີ້, ຝຣັ່ງບໍ່ພໍໃຈໃນອາເມລິກາທີ່ເຂົ້າໄປມີບົດບາດໃນຢູໂຣບ. ຝຣັ່ງນີ້ຈະງັດອາເມລິກາຢູ່ຕະຫຼອດເວລາ. ນັກການເມືອງ, ພັກການເມືອງຕ່າງໆຂອງຝຣັ່ງເສດຈະງັດອາເມລິກາ. ແຕ່ໃນສຸດນີ້ມັນງັດບໍ່ຢູ່, ເພາະວ່າບົດບາດຂອງຝຣັ່ງເສດນັ້ນມັນບໍ່ໂດດເດັ່ນ, ເງິນກໍນ້ອຍ, ການຊ່ວຍເຫຼືອກໍບໍ່ຫຼາຍ. ເຫັນບໍ່? ແມ່ນຢູ່, ຝຣັ່ງເສດເປັນເຈົ້າຖິ່ນໃນຢູໂຣບ, ເປັນປະເທດທີ່ເຄີຍມີບົດບາດ, ແຕ່ອັງກິດກັບອາເມລິກາ ຄວາມສຳພັນນັ້ນແໜ້ນກວ່າຝຣັ່ງເສດ, ເພາະອັງກິດອາເມລິກາເຄີຍຊ່ອຍກັນມາຕັ້ງແຕ່ສົງຄາມໂລກ. ການາດາ, ອັງກິດ, ອາເມລິການີ້ ເຂົາເປັນສາມປະເທດທີ່ປະກັນບໍ່ໄດ້. ເຂົາຊ່ອຍກັນມາ, ຊະນະສົງຄາມໂລກກໍແມ່ນສອງຄົນສາມຄົນອັນນີ້ເຂົາຊ່ອຍກັນ. ດັ່ງນັ້ນພີ່ນ້ອງ ເຮົາຈຶ່ງມາສຶກສາຄືນຫຼັງ ໃຫ້ລູກລາວຫຼານລາວເຫັນວ່າເປັນຫຍັງບັນຫາລາວນີ້ຈັ່ງບໍ່ແລ້ວຈັກເທື່ອ. ບັນຫາລາວບໍ່ແລ້ວຍ້ອນແກວ, ຍ້ອນເຈັກ, ເພາະວ່າເຂດອິດທິພົນຂອງມັນ, ມັນບໍ່ຢາກໃຫ້ເຮົາເປັນປະຊາທິປະໄຕ, ມັນຍົວະໃຫ້ເຮົາຜິດກັນ. ມັນເລີຍມາໄດ້ໄກສອນ, ໄດ້ສຸພັນນະວົງ, ໄດ້ພວກໝາ 11 ໂຕນັ້ນໄປເປັນເຄື່ອງມື ເພື່ອໂຄສະນາຊວນເຊື່ອ, ຕົບຕາ, ປິດຫູບັງຕາລູກຫຼານ. ຂ້າພະເຈົ້າເກີດມາເຫັນຕອນພວກມັນເຂົ້າມາ, ຄົນຂອງມັນບໍ່ເກີນໝື່ນຄົນພີ່ນ້ອງ, ແຕ່ມັນມີອຳນາດຫວຽດນາມໜູນຫຼັງ, ຖືອາວຸດ. ສະບາຍດີນ້ອງທະນາພອນ. ຂ້າພະເຈົ້າຈຶ່ງບໍ່ຕັດສິນໃຈ, ເພາະວ່າຕອນນັ້ນຂ້າພະເຈົ້າຄິດວ່າ ຖ້າມັນເຮັດບໍ່ທ່ຽງທຳ, ບ້ານເມືອງຈະປ່ຽນແປງກັບຄືນ. ຂ້າພະເຈົ້າຍັງມີຄວາມຫວັງຢູ່ໃດ໋ ໃນ 1975 ເດ້, ຍັງຄິດວ່າຖ້າພວກມັນມາປົກຄອງບໍ່ດີ, ປະຊາຊົນຊິໂຄ່ນລົ້ມມັນ. ຜິດຄາດພີ່ນ້ອງ, ເພາະຂ້າພະເຈົ້າບໍ່ໄປໃສ, ຂໍຢູ່ສາກ່ອນ. ທັງໆທີ່ວ່າມີວີຊາໄປຝຣັ່ງເສດແລ້ວ, ແຕ່ຕອນນັ້ນອາຍຸ 22 ປີ, ໄດ້ຕິດກັບເມຍນີ້ຕອນອາຍຸ 20 ປີ, 1973 ແຕ່ມີຜູ້ສາວແລ້ວ, ຄືແມ່ປ້າພວກເຈົ້າທຸກມື້ນີ້ແຫຼະ. ເລີຍຕັດສິນໃຈບໍ່ໜີ, ເພາະວ່າພໍ່ແມ່ເຂົາເຈົ້າບໍ່ໃຫ້ໄປ ແລະ ເຂົາເຈົ້າກໍບໍ່ຢາກໜີຈາກປະເທດ, ພາສາບໍ່ໄດ້. ມີແຕ່ຂ້າພະເຈົ້າໄດ້ພາສາ, ໄດ້ຮ່ຳຮຽນ, ເລີຍຢູ່. ຢູ່ແລ້ວກໍມາສັງເກດເບິ່ງການກະທຳຂອງພວກມັນ. ມັນກໍຍຶດໂຮງໝໍໂຮງຮຽນມາຄອບງຳເບິດ, ມາຄຸມເບິດ. ເບື້ອງຕົ້ນ 1975 ເພື່ອໃຫ້ຕາຍໃຈ, ທຸງຊ້າງສາມຫົວຍັງປິວສະບັດ, ພວກມັນຍັງສັກຂຶ້ນ ແລະ ເຄົາລົບ, ຍັງເຄົາລົບ. ພີ່ນ້ອງກໍຊິເຫັນວ່າ ທີ່ຂ້າພະເຈົ້າເອົາໃຫ້ພວກເຫັນນັ້ນ, ພວກທ່ານເຫັນນັ້ນ, ມີທຸງກາເດືອນຢູ່ສອງຂ້າງ, ທຸງຊ້າງສາມຫົວຢູ່ເຄິ່ງກາງ. ມັນເຮັດຄືໃດ໋. ໃນຕອນນັ້ນມັນຍັງເຄົາລົບ. ພະເຈົ້າມະຫາຊີວິດກໍຍັງຢູ່, ລັດຖະບານຝ່າຍຂວາຝ່າຍຊ້າຍກໍຍັງຢູ່, ຝ່າຍກາງກໍຍັງບໍ່ທັນໄດ້ຖືກທຳລາຍ. 1974 1975 ມັນເລີ່ມສໍ່ເຂົ້າແລ້ວວ່າ ເປັນຫຍັງ? ການເຊັນສັນຍາກັນ 1973 ວ່າລາວລວມກັນ ສ້າງຄວາມຖືກຕ້ອງປອງດອງ, ພາກັນກິນນ້ຳສາບານຢູ່ວັດອົງຕື້. ໃນນ້ຳສາບານນັ້ນສາບແຊ່ງວ່າ ຜູ້ໃດຂີ້ຄົດທໍລະຍົດຕໍ່ເຊັນສັນຍາ, ຕໍ່ສັນຍາລົມລາວຄັ້ງນີ້, ໃຫ້ມັນຕາຍເຈັດຊົ່ວໂຄດ.